ພີ່ນ້ອງ ນີ້ຄືບັນຍາກາດຢູ່ທີ່ໝູ່ບ້ານເຂົາເຈົ້າ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ຕິດຊາຍແດນຫວຽດນາມທຸກຄົນເນາະ. ໂອ້ໂຫ ນີ້ ຟືນຂອງຄົນຊາວບ້ານນີ້ເຕັມກອງຕາລ່າງເຮືອນ. ອັນນີ້ກໍຄືຟືນຢາງໂບງນັ້ນເອງເນາະທຸກຄົນ, ຟືນຢາງໂບງຂອງຄົນຊາວບ້ານເຂົາເຈົ້າ. ຄົນຊາວບ້ານນີ້ມີນ້ຳໃຊ້ ກໍຈະເປັນນ້ຳລິນເນາະ, ນ້ຳລິນມາຈາກຫ້ວຍ ຈາກພູຜາປ່າໄມ້ນັ້ນເອງນະທຸກຄົນ. ອັນນີ້ກໍຄືນ້ຳທີ່ຄົນຊາວບ້ານເຂົາເຈົ້າໃຊ້ອາບ ກໍຈະເປັນນ້ຳຕົວນີ້ເນາະ. ເອົາ ຄົນຊາວບ້ານເຂົາເຈົ້າເປັນຄົນດຸໝັ່ນເນາະທຸກຄົນ, ເຂົາເຈົ້າມີສວນຜັກຫຼາຍໆສວນເນາະ. ນີ້ເຮົາກໍສັງເກດເບິ່ງສວນຜັກຂອງຄົນຊາວບ້ານນີ້ເນາະ. ໂອ້ໂຫ ກໍຍອມຮັບວ່າເຂົາເຈົ້າເປັນຄົນດຸເນາະ, ເຂົາເຈົ້າມີສາລີ ມີອີ່ຫຍັງຫຼາຍໆຢ່າງ ປູກໃຫ້ລູກໃຫ້ຫຼານເຂົາເຈົ້າໄດ້ກິນເນາະ. ນີ້ ເອົາ ເຮືອນຊານນີ້ຈະເປັນເຮືອນໄມ້ພົງໄມ້ໄຜ່ ເຮືອນດັ້ງເດີມທຸກຄົນເນາະ. ນີ້ ໂອ້ໂຫ ເຮືອນຫຼັງນ້ອຍໆທຸກຄົນເນາະ. ນີ້ ຈະມີສອງສາມຫຼັງຄາເຮືອນເນາະ. ນີ້ ເຮົາສັງເກດເບິ່ງຫຼັງຄາຂອງຄົນຊາວບ້ານເຂົາເຈົ້ານີ້ ກໍຄືຫຼັງຄາເອກະລັກຂອງຊົນເຜົ່າປາໂກະນະ. ຊົນເຜົ່າປາໂກະມັກເຮັດເຮືອນແບບຊີ້ນະ. ນີ້ ອັນນີ້ກໍຄືເຮືອນແຕ່ງຢູ່ຄົວກິນ ເຮືອນຄົວເນາະ ນີ້. ເອົາ ໄປຕິດຕາມໄປນຳກັນທຸກຄົນ. ລົດທີ່ເພິ່ນຂັບນີ້ຈະເປັນລົດຫວຽດນາມເນາະ, ເຂົາເຈົ້າຢູ່ຕິດຫວຽດນາມໃດ໋, ໝູ່ບ້ານນີ້ຢູ່ຕິດຫວຽດນາມເນາະ. ໄປ ເຮືອນຫຼັງນ້ອຍໆ ນີ້ກໍຄືເຮືອນແຕ່ງຢູ່ຄົວກິນເນາະທຸກຄົນເອີຍ. ນີ້ ນີ້ ຄົນຊາວບ້ານເຂົາເຈົ້າກໍໄດ້ຕາກເຂົ້າ ເພາະວ່າຍາມນີ້ຈະເປັນຍາມແລ້ງ ຍາມແດດທຸກຄົນ. ໂອ້ ນ້ຳເຂົາເຈົ້ານີ້ເຫັນບໍ່? ນ້ຳເຂົາເຈົ້າ. ອໍ ນີ້ ອັນນີ້ກໍຄືໂຄງການມາຊ່ວຍໃຫ້ຄົນຊາວບ້ານເຂົາເຈົ້າໄດ້ມີນ້ຳໃຊ້ ມີນ້ຳກິນເນາະທຸກຄົນ. ນີ້ ອໍ ງາມເດ້ເນາະ. ນີ້ ກະຂ້າງໆນີ້ຈະມີຕົ້ນໝາກພ້າວທຸກຄົນເນາະ, ມີຕົ້ນໝາກພ້າວ. ໝູ່ບ້ານນີ້ຄືໝູ່ບ້ານທຳອິດເລີຍທີ່ເຮົາເຂົ້າມາຖ່າຍ ແລະກະເປັນເຮົາຄັ້ງແລກເລີຍທີ່ມາຖ່າຍຢູ່ນີ້ນະທຸກຄົນ. ນີ້ ໄປ ທາງນັ້ນກະຈະມີນ້ອງໆເຂົາເຈົ້າເບິ່ງໂທລະສັບນະທຸກຄົນເດ້. ນີ້ ຢູ່ນີ້ບໍ່ມີສັນຍານທຸກຄົນ, ຖ້າວ່າຢາກເບິ່ງໂທລະສັບກໍຕ້ອງໄດ້ໂຫຼດວິດີໂອໄວ້ ຢູ່ໄປຫາບ່ອນມີສັນຍານ ແລ້ວກະໂຫຼດວິດີໂອໄວ້ ແລ້ວກະມາເບິ່ງຢູ່ບ້ານນະ, ເພາະວ່າຢູ່ບ້ານເຂົາເຈົ້ານີ້ບໍ່ມີສັນຍານທຸກຄົນ, ມີແຕ່ໄຟຟ້ານະ. ນີ້ ເຮືອນຕົວນີ້ເຂົາເຈົ້າມ້າງແລ້ວ. ເຖີ ເຮືອນໃນເຂດນີ້ກໍຈະມີເຮືອນຊານລານແປ້ນ ມີເຮືອນຫຼັງນ້ອຍໆທຸກຄົນເນາະ. ນີ້ ເຂົາເຈົ້າຕາກເຂົ້າຕ້ອງໄດ້ເຝົ້າໄວ້ ເພາະວ່າມີເປັດໄກ່ຫຼາຍ. ແກະສະເຣາະແລ້ວຍະ ແກະສະເຣາະແວງຖ້ວຍ ອັນນັ້ນຖ້ວຍຈາກ. ເບິ່ງຫາເຂົ້າໜົມຊິໃຫ້ຍ່າເພິ່ນກ່ອນ. ຍັງຢູ່ບໍ່ເຂົ້າໜົມເຮົາກະ? ນີ້ ກຳເອີ້ນ ຂອບໃຈ. ຂອບໃຈ. ໂອ້ໂຫ ເພິ່ນມີເຄື່ອງປະດັບເນາະ ເປັນຂອງຊົນເຜົ່າເນາະ. ນົກກ້ອງເລີຍແຫຼະ ກ້ອງເຕ້ຍເລີຍ ກ້ອງປາເຕນ ກ້ອງປາເຕນ ໂຫດ ບົນໂຫດ. ເພິ່ນມີເຄື່ອງປະດັບແບບດັ້ງເດີມ ແບບວັດທະນະທຳຂອງຊົນເຜົ່າປາໂກະ. ໂອ້ໂຫ ແຊບ ແຊບ ອຽວ ແຊບ ອຽວເລີຍແຫຼະ ອຽວ ອຽວ ບົນໂຫດ ໂຫດເຕ້ຍ ມາໂຫດຕະແມ ໂຫດຕະແມ ໂຫດເຕ້ຍເຮີເລີ ໂຫດເຕ້ຍນ້ຳເບ້ຍເລີ. ເພິ່ນມີຕົວນັ້ນ ບໍ່ຮູ້ວ່າເຂົາເຈົ້າເອີ້ນຫຍັງເນາະ ແຕ່ວ່າພາສາບ້ານເຮົາເອີ້ນວ່າໂຫດ ແຕ່ວ່າພາສາລາວບໍ່ຮູ້. ໂຫດເຕ້ຍ. ໂອ້ໂຫ ຕົວນັ້ນເຂົາຊື້ແພງເດ້ທຸກຄົນເນາະ. ເຂົາຊື້ແພງ ມີລາຄາຫຼາຍ ເພາະວ່າເປັນຂອງເກົ່າ ເປັນຂອງດັ້ງເດີມທຸກຄົນ. ແຕ່ວ່າຕອນນີ້ຫາດູຍາກແລ້ວທຸກຄົນ ເອີ້ນວ່າຫາຊື້ຍາກແລ້ວ ບໍ່ມີແລ້ວຕອນນີ້ເນາະ. ແຕ່ວ່າສະໄໝກ່ອນນີ້ມີຫຼາຍ ຜູ້ທີ່ ຍັງມີໂຕນັ້ນ ອັນນ່າ ຢູ່ໃນຄໍຂອງຍ່າເພິ່ນ ກະຕ້ອງເປັນຄົນເກົ່າ ເປັນຄົນແກ່ ເປັນຄົນອາຍຸຫຼາຍ ຕັ້ງແຕ່ສະໄໝສົງຄາມແຕ່ກ່ອນຈຶ່ງມີນະທຸກຄົນ. ຄົນສະໄໝນີ້ກະບໍ່ມີແລ້ວເນາະ. ຄຳເອີ້ນນະຍະ. ນີ້ ເພິ່ນເຝົ້າເຂົ້າເນາະ ເພິ່ນຈະປູກເຂົ້າໄວ້ ແລ້ວກໍຕ້ອງເຝົ້າ ເພາະວ່າມີເປັດໄກ່ຫຼາຍ. ໂຕມຸງເຢຍ ກະລອຍນຳມາໄກ່ອັນ ໃຫ້ໃສ່ຕາແດ່. ອໍ ເຮືອນຊານນີ້ມີແຕ່ເຮືອນໄມ້ແປ້ນເນາະ ນີ້. ເອົາ ບັນຍາກາດນີ້ກໍຍອມຮັບວ່າດີຂະໜາດເນາະ ຢູ່ໃນໝູ່ບ້ານເຈົ້າ ຍອມຮັບເລີຍ. ໂອ້ໂຫ ໄກ່ຂັນຍາມນີ້ ໄປຂັນທຳໄມຍາມນີ້? ເອົາ ນີ້ກໍຄືເຮືອນໃນເຂດນີ້ ຍັງມີເຮືອນໄມ້ພຸງໄມ້ໄຜ່ ເຮືອນຜ້າຄາດແຕະເນາະທຸກຄົນເອີຍ ນີ້. ແຕ່ວ່າເຂົາເຈົ້າມີໄຟຟ້າແລ້ວເດ້ ເຂົາເຈົ້າມີໄຟຟ້າໃຊ້ ໝູ່ບ້ານເຂົາເຈົ້ານີ້ກໍບໍ່ໄດ້ມືດແລ້ວເນາະ ນີ້. ເທີ ເຮືອນແບບດັ້ງເດີມ ອັນນັ້ນກະເຮືອນແຕ່ງຢູ່ຄົວກິນ ມາຕະຊິຈາໂດຍ ຈາໂດຍເລີ. ເພິ່ນກຳລັງກິນເຂົ້າທຸກຄົນເນາະ ກິນເຂົ້າກັບລູກ. ເອົາ ກຳເອີ້ນ ຈາເລິງ ໃສ່ເຢີ ນີ້ເພິ່ນກຳລັງໜຶ້ງເຂົ້າທຸກຄົນເນາະ. ເພິ່ນກິນເຂົ້າ ເອົາ ໃຫ້ເຂົ້າໜົມໃຫ້ນ້ອງເພິ່ນກ່ອນ ຈົນແກ້ວອາແອມໄວ້ ຕ້ອງມາເບີແກ້ວບໍ່. ໃຫ້ເຂົ້າໜົມເດີ ນີ້ເດີ. ໂອ້ໂຫ ເອົາມາ ກລໍໄວ້ເລີ ບົນໄວ້ກລໍ. ເພິ່ນໄດ້ອາຫານຫອຍທຸກຄົນນີ້ ໃຫ້ເຮົາເບິ່ງ ກໍຄືຫອຍ ແຕ່ໝໍ້ບໍ່ຊົວກລໍ ຫ້ອງກອຍ ຫ້ອງເກາະ ຫ້ອງຕະໜ້າຕະຮ່ວງບໍ່ຊົວ ກລໍເກ. ໂອ້ໂຫ ເຂົາເຈົ້າໄປຫາອັນຫອຍນີ້ ໄປຫາຢູ່ນາທຸກຄົນເນາະ ເຂົາເຈົ້າມີນານີ້ ແລ້ວກະເອື້ອຍເພິ່ນກຳລັງໜຶ້ງເຂົ້ານີ້ເນາະ ກຳລັງໜຶ້ງເຂົ້າ ຈົນຖອຍໂດຍເລີຍແຫຼະ ຖອຍໂດຍໄປເລີຍເບີ. ເອົາ ກຳເອີ້ນ ກຳເອີ້ນຍ່ຽວ ກຳເອີ້ນກໍຄືຂອບໃຈທຸກຄົນເນາະ. ເຂົາເຈົ້າບໍ່ຄ່ອຍຮູ້ພາສາ ແລ້ວກໍບໍ່ຄຸຍກໍບໍ່ຄ່ອຍຮູ້ພາສາເຂົາປານໃດ ເຂົາເປັນຊົນເຜົ່າປະໂກະແຫຼະ ພໍຄຸຍເປັນຊົນເຜົ່າກະໂດກໍເລີຍບໍ່ຢາກເຂົ້າກັນປານໃດ ບໍ່ເຂົ້າກັນພາສາທຸກຄົນ ບໍ່ແມ່ນ. ອາກາດກະແດດໆ ຮ້ອນໆ ແບບຊີ້ແຫຼະເນາະ ນີ້. ໂອ້ໂຫ ຄົນຊາວບ້ານເຂົາເຈົ້າກະກຳລັງຈະເຮັດເຮືອນໃໝ່ແລ້ວທຸກຄົນເນາະ ເຂົາເຈົ້າກຳລັງຈະເຮັດເຮືອນກໍ່ເຮືອນໄມ້ແປ້ນເນາະ ກະໃກ້ຈະໄດ້ເຮືອນຫຼັງງາມແລ້ວໄດ໋ນີ້. ໂອ້ໂຫ ເອົາທຸກຄົນ ອາກາດຮ້ອນຫຼາຍ ວ້າ ຍ່າງເລາະໄປເລື້ອຍເນາະ. ນີ້ ຟືນຂອງຄົນຊາວບ້ານນີ້ເຕັມກອງຕາລ່າງເຮືອນເນາະ. ວ່າເຂົາເຈົ້າໄດ້ໄມ້ຢາງໂບງ ເຂົາເຈົ້າໄດ້ຟືນໄມ້ຢາງໂບງ ເພາະວ່າເຂົາເຈົ້າມີຢາງໂບງຫຼາຍ ກະເມື່ອເຮັດຢາງໂບງແລ້ວກະເອົາໄວ້ໄມ້ຢາງໂບງນີ້ຢູ່ກອງຕາລ່າງເຮືອນ ຈະເຮັດຟືນເຮັດກິນ ແຕ່ງຢູ່ຄົວກິນນະ. ເພາະວ່າຄົນໃນເຂດນີ້ເຂົາເຈົ້າຈະບໍ່ໃຊ້ຖ່ານໃນການເຮັດກິນ ເຂົາເຈົ້າຈະໃຊ້ໄມ້ເນາະ ໄມ້ຢາງໂບງນະ ຫຼືວ່າໄມ້ຈາກໄຮ່ຂອງຄົນຊາວບ້ານ ເຂົາເຈົ້າຈາກໄຮ່ຈາກສວນເນາະ. ໄມ້ທີ່ສວຍງາມທຸກຄົນ ດອກກ້ວຍໄມ້ ຄົນຊາວບ້ານເຂົາເຈົ້າປູກຢູ່ຂ້າງໆເຮືອນເລີຍເນາະ. ນີ້ ໂອ້ໂຫ ເພື່ອຈະໄດ້ໃຫ້ມັນງາມທຸກຄົນເນາະ ເວລາມັນອອກດອກນີ້ຄືງາມໄດ໋. ນີ້ ນ້ຳຂອງເຂົາເຈົ້ານີ້ມີຄູ່ລະຫຼັງຄາເຮືອນ ຄູ່ລະຈຸດເລີຍ ນ້ຳເນາະ ຄົນຊາວບ້ານເຂົາເຈົ້າກໍສະດວກໄດ້ໃຊ້ເນາະ. ອັນນີ້ກໍຄືນ້ຳທີ່ຄົນຊາວບ້ານເຂົາເຈົ້າໃຊ້ຕັ້ງແຕ່ລະມື້ແຕ່ລະວັນເນາະທຸກຄົນ ສະດວກສະບາຍນີ້ເນາະ. ນ້ຳນີ້ ໂອ້ ມັນບໍ່ໄຫຼນະທຸກຄົນ ມັນແຫ້ງເນາະ ເພາະວ່າອາກາດມັນຮ້ອນຫຼາຍ ກໍເລີຍມັນບໍ່ໄຫຼເນາະ. ອັນນີ້ກໍຄືດິນບລັອກ ດິນບລັອກນີ້ຄົນຊາວບ້ານເຂົາເຈົ້າເຮັດເອງເລີຍເນາະ ດິນບລັອກນີ້. ພາະວ່າເຂົາເຈົ້າກຳລັງຈະເຮັດເຮືອນໃໝ່ ນີ້ເຫັນບໍ່ ເຮືອນຫຼັງນີ້ ແລ້ວເຂົາເຈົ້າກໍຕ້ອງໄດ້ຕີເອງ ເປັນບລັອກນີ້ບໍ່ຕ້ອງຊື້ທຸກຄົນ ເພາະວ່າເຂົາເຈົ້າຢູ່ໃກ້ນ້ຳເຊໂປນ ແລ້ວກະສາມາດເອົາດິນຊາຍ ຫຼືວ່າຫີນຈາກນ້ຳເຊໂປນ ແລ້ວກະມາຜະລິດເດັ່ນບລັອກ ມາຕີເດັ່ນບລັອກເອງທຸກຄົນເນາະ. ນີ້ ເອົາ ຍ່າງເລາະໄປເລີຍ. ອາກາດເລີ່ມຮ້ອນແລ້ວທຸກຄົນເນາະ ຮ້ອນ ຮ້ອນເລີຍ. ອອກໄປນີ້ກໍຈະມີເສັ້ນທາງ. ນຶມຈະຕຽງສະເຫຼາະ. ເອົາ ຊິໃຫ້ເຂົ້າໜົມໃຫ້ນ້ອງໆເຂົາເຈົ້າກ່ອນ. ເນາະ ເລະດອງກຸນກະ ແກະນຳ ແກະ ໂອ້ຍ ໂອ້ຍ ນັດ ເພິ່ນບໍ່ກ້າຮັບ ຢ້ານ ອາດາ. ອັນມາບວນພຣະເລີຍໂຍນ. ຈ້າ ແປ້ງຢາສະເຫຼາະເລີ. ນີ້ເຂົ້າ ເມື່ອກີ້ນີ້ເພິ່ນຕາກເຂົ້າທຸກຄົນ ແຕ່ວ່າມັນແຫ້ງແລ້ວ ເຢີແປ້ງເກະກລໍເລີ. ນີ້ ເມື່ອແຫ້ງແລ້ວກໍຕຳເນາະ ຕຳເຂົ້າ ແຕ່ຍັງໃຊ້ຊີວິດແບບດັ້ງເດີມທຸກຄົນເອີຍ. ນີ້ ເຫັນມາຍົລກະຈະເນາະ ແຜ່ນຊາກເນາະ ດຽນບໍ່? ເຮືອນເພິ່ນນີ້ຍັງບໍ່ມີໄຟຟ້າເດ້ທຸກຄົນ. ນີ້ຍັງໃຊ້ພະລັງແສງ ຫຼືວ່າແສງໂຊລາເຊວເນາະ. ເຮືອນຫຼັງນີ້ ອັນນີ້ກໍຄືບັນຍາກາດຢູ່ທີ່ໝູ່ບ້ານເຂົາເຈົ້າເນາະ ມີເຮືອນໄມ້ພຸງໄມ້ໄຜ່. ນີ້ ໂອ້ຍ ທຸກຄົນເອີຍ ໃນບໍລິເວນນີ້ກໍຈະມີເລົ້າເຂົ້າຂອງຄົນຊາວບ້ານເຂົາເຈົ້າ ແລ້ວກໍມີສວນ ມີໝາກໄມ້ຫຼາຍໆຢ່າງເນາະ. ອັນນີ້ກໍຄືເລົ້າເຂົ້າ ມີສອງສາມຫຼັງເນາະ. ແລ້ວດຽວບ່າວຄຸຍຈະພາພີ່ນ້ອງມາຮັບຊົມວັງຄົນຊາວບ້ານເຂົາເຈົ້າອາບນ້ຳເນາະ. ຄົນຊາວບ້ານເຂົາເຈົ້າຍັງອາບນ້ຳເຊໂປນທຸກຄົນ ເພາະວ່າເນື່ອງຈາກອາກາດມັນຮ້ອນຫຼາຍ ແລະຈະເຮັດໃຫ້ນ້ຳລິນຂອງຄົນຊາວບ້ານນັ້ນແຫ້ງທຸກຄົນ ມັນບໍ່ໄຫຼ ແລະຄົນຊາວບ້ານເຂົາເຈົ້າກໍຕ້ອງໄດ້ອາບນ້ຳເຊໂປນເນາະ. ນີ້ກະເສັ້ນທາງນີ້ກໍຄືເສັ້ນທາງທີ່ໄປວັງອາບນ້ຳຂອງຄົນຊາວບ້ານເຂົາເຈົ້າເນາະ. ນີ້ ແລ້ວເຮົາສັງເກດເບິ່ງປ່າໄມ້ໃຫຍ່ໆສູງໆແບບຊີ້ເນາະທຸກຄົນເນາະ. ໄປ ເສັ້ນທາງນີ້ກໍເປັນເສັ້ນທາງແບບດັ້ງເດີມເລີຍທຸກຄົນເນາະ. ນີ້ເສັ້ນທາງທີ່ຄົນຊາວບ້ານເຂົາເຈົ້າໄປອາບນ້ຳເຊໂປນ ເປັນເສັ້ນທາງແບບດັ້ງເດີມເນາະ. ໄປ ນີ້ ຢູ່ພຸ້ນກໍຈະມີຄອກງົວເນາະ ຄອກງົວຂອງຄົນຊາວບ້ານເຂົາເຈົ້າ. ນີ້ ອໍ ຕົ້ນໄມ້ ໃນເຂດນີ້ມີຕົ້ນໄມ້ສູງໃຫຍ່ນະ. ນີ້ ອໍ ເສັ້ນທາງນະທຸກຄົນ ເສັ້ນທາງແບບຊີ້ເປັນເສັ້ນທາງແບບດັ້ງເດີມອີ່ຫຼີໄດ໋. ນີ້ ແລ້ວກະມີອັນຕົ້ນໄມ້ໃຫຍ່ໆແບບຊີ້ເລີຍເນາະ ສອງຕົ້ນ ຂ້າງນີ້ມີຕົ້ນໄມ້ໜຶ່ງຕົ້ນ ຂ້າງນີ້ມີໜຶ່ງຕົ້ນເນາະ. ນີ້ ຕົ້ນ ອັນນີ້ຄົນຊາວບ້ານເຂົາເຈົ້າຂຸດເນາະ ຂຸດເພື່ອຈະເຮັດເສັ້ນທາງຈະໄປເຊໂປນທຸກຄົນ ເປັນເສັ້ນທາງແຕ່ກ່ອນ ແຕ່ດັ້ງເດີມ ແຕ່ກ່ອນສະໄໝປູ່ຍ່າ ສະໄໝສົງຄາມແຕ່ກ່ອນໄດ໋ນີ້ເດ້. ເຫັນຄົນຊາວບ້ານເຂົາເຈົ້າກໍຕັດຮາກໄມ້ເນາະ ຕັດຮາກໄມ້ແລ້ວກໍຂຸດ ເພື່ອຈະໄດ້ໄປເຊໂປນ ນີ້ເຫັນບໍ່? ຕາມທີ່ພີ່ນ້ອງເຫັນນີ້ເລີຍ. ໄປ ຈະພາພີ່ນ້ອງມາເບິ່ງວັງຄົນຊາວບ້ານເຂົາເຈົ້າອາບນ້ຳເນາະ. ເອົາ ຈະເອ ໂອ້ ສວຍງາມມາກເລີຍເນາະ. ງາມ ງາມອີ່ຫຼີທຸກຄົນເອີຍ. ແລ້ວກະອາກາດກະເລີ່ມເຢັນແຫຼະ. ເມື່ອເຮົາໄດ້ໃກ້ຊິດກັບນ້ຳ ໄດ້ໃກ້ຊິດກັບນ້ຳເຊ ກະເລີຍເຮັດໃຫ້ອາກາດເຢັນທຸກຄົນ. ນີ້ ໂອ້ໂຫ ງາມອີ່ຫຼີທຸກຄົນເອີຍ. ນີ້ ນີ້ ວັງນີ້ກໍຄືວັງທີ່ຄົນຊາວບ້ານອາບນ້ຳ ແລ້ວກະຫາກິນ ຫາປູຫາປາ ຫາຫອຍຕາມທຳມະຊາດ ສາຍນ້ຳເຊໂປນເນາະ. ນີ້ຄົນຊາວບ້ານເຂົາເຈົ້າມາລ້າງລົດຢູ່ນີ້ທຸກຄົນນະ. ອໍ ເບິ່ງ ຈະພາພີ່ນ້ອງມາເບິ່ງກັນ. ເຂົາໄປອາບນ້ຳຢູ່ນີ້ເນາະ ຍາມແລງ. ໂອ້ໂຫ ອ້າຍເພິ່ນມາລ້າງລົດຢູ່ນີ້. ໂທ້ ອັນນີ້ເສັ້ນທາງໄປທາງໃດເນາະ? ເສັ້ນທາງໄປໄຮ່. ນີ້ ອໍ ໂອ້ ນີ້ ອາດຈະມີເສັ້ນທາງນ້ອງໆເຂົາເຈົ້າມາຕັກນ້ຳ ຫຼືວ່າມາຫາກິນເນາະທຸກຄົນເນາະ. ເພາະວ່າຕອນນີ້ນ້ຳຂອງຄົນຊາວບ້ານ ນ້ຳລິນເຂົາເຈົ້າແຫ້ງທຸກຄົນ ກໍຕ້ອງໄດ້ໄປອາບນ້ຳເຊ ນ້ຳເຊໂປນ ຫຼືວ່າໄປຕັກນ້ຳກິນ ກໍໄປຕັກຢູ່ນີ້ແຫຼະເນາະ. ສະອາດດີທຸກຄົນ. ວ້າວ ສວຍງາມ ສວຍງາມອີ່ຫຼີ ໃນບໍລິເວນ. ເອົາ ໂອເຄພີ່ນ້ອງ ອັນນີ້ກໍຄືບັນຍາກາດຢູ່ທີ່ໝູ່ບ້ານທີ່ຕິດຊາຍແດນຫວຽດນາມທຸກຄົນ. ໝູ່ບ້ານນີ້ຢູ່ທີ່ເມືອງສະໝວຍ ແຂວງສາລະວັນເນາະ. ໂອ້ໂຫ ແລະກໍໝູ່ບ້ານເຂົາເຈົ້ານີ້ຢູ່ຕິດກັບນ້ຳເຊໂປນເນາະ. ກໍເລີຍບ່າວຄຸຍຈະສິ້ນສຸດຄລິບຢູ່ນີ້ທຸກຄົນ ມາຢູ່ໃກ້ຊິດກັບນ້ຳເຊໂປນກ່ອນ ເນື່ອງຈາກອາກາດມັນຮ້ອນຫຼາຍທຸກຄົນເນາະ. ກໍເລີຍມາສຳຜັດບັນຍາກາດຢູ່ທີ່ນ້ຳເຊໂປນນີ້ ອາກາດກໍເຢັນເລີຍທຸກຄົນເນາະ. ເຮົາໄດ້ຍິນສຽງນ້ຳໄຫຼທຸກຄົນເນາະ. ກະຄລິບນີ້ກະຕັ້ງໃຈຈະມາພາກບັນຍາກາດ ຫຼືວ່າວິຖີຊີວິດຂອງຊາວບ້ານເຂົາເຈົ້າ. ກະຕາມທີ່ພີ່ນ້ອງເຫັນ ໝູ່ບ້ານນີ້ກະຈະເປັນໝູ່ບ້ານແບບດັ້ງເດີມ ເຮືອນໄມ້ພຸງໄມ້ໄຜ່ທຸກຄົນ ແລ້ວກະຢູ່ຕິດກັບຊາຍແດນຫວຽດນາມເນາະ. ໂອ້ໂຫ ວິຖີຊີວິດຊາວບ້ານນີ້ກະເຮັດໄຮ່ເຮັດສວນເນາະ. ໂອ້ໂຫ ແລ້ວກະຢູ່ຕິດກັບນ້ຳເຊໂປນ ສາມາດຫາປູຫາປາຫາຫອຍຕາມນ້ຳທຳມະຊາດນີ້ໄດ້ທຸກຄົນ. ເອົາ ໂອເຄ ຈັ່ງໃດກໍຕ້ອງຂອບຄຸນພີ່ນ້ອງທຸກຄົນທີ່ຮັບຊົມໃຫ້ກຳລັງໃຈເນາະ. ກໍຢາກຂໍໃຫ້ພີ່ນ້ອງຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍໝົດສູ່ຜູ້ສູ່ຄົນທີ່ຮັບຊົມໃຫ້ກຳລັງໃຈ. ກະຄລິບນີ້ບ່າວຄຸຍຂໍຈົບໄວ້ພຽງເທົ່ານີ້. ບາຍບາຍ ເຈີກັນໃນຄລິບຕໍ່ໄປທຸກຄົນ.